ນີ້ຄືບັນຍາກາດເນາະ ອ້ອມໆໃນຮ້ານເນາະ. ດຽວໃຫ້ເບິ່ງສະພາບລວມໆເນາະ. ນີ້ແມ່ນລານຈອດລົດເນາະ ນີ້ເປັນດ້ານນອກເດີ ບໍ່ແມ່ນນອກໃນຮ້ານແຫຼະ ແຕ່ວ່າເປັນໜ້າຮ້ານເນາະ. ແຕ່ວ່າດ້ານນອກກໍມີດ້ານຈອດລົດຄືກັນ. ອັນນີ້ລານຈອດລົດດ້ານໃນເນາະ ຈະມີຈຳນວນຈຳກັດເນາະ ສະເພາະລູກຄ້າທີ່ຈອງມາເນາະ. ລູກຄ້າ walk in ກໍມາໄດ້ ຖ້າວ່າຍັງວ່າງ ສະຖານທີ່ວ່າງ ສາມາດມາຈອດໄດ້ເນາະ. ນີ້ບ່ອນຍາມເພິ່ນ ບ່ອນ ລປພ ເພິ່ນຢູ່ເນາະ ປະຈຳ ມີລົດໜຶ່ງຄັນເນາະ. ນີ້ບັນຍາກາດລວມໆ ມີຕຶກເນາະ. ຮ້ານເປັນສະໄຕແບບວ່າ ແຕ່ກ່ອນເປັນໂຮງຮຽນເກົ່າເນາະ ຮ້ານເປັນໂຮງຮຽນເກົ່າ ແລ້ວມັນຣີໂນເວດໃໝ່ເປັນຮ້ານອາຫານເນາະ ສະໄຕແບບຊິວໆ ເຢັນໆ ລົມພັດວ່ອຍໆເນາະ ມີປ່າໄມ້ຄົບຂຽວງາມ ບັນຍາກາດຊຸ່ມຊື່ນເນາະ. ນີ້ຄືທາງເຂົ້າເນາະ ນີ້ທາງເຂົ້າ ຖ້າລູກຄ້າກາຍມາ ນີ້ເປັນດ້ານໜ້າຂອງຮ້ານເນາະ. ບັນຍາກາດກໍຊິປະມານນີ້. ອ້າວ ອັນນີ້ໃຜນະ? ອັນນີ້ຄືໂຊເຟີເນາະ ໂຊເຟີປະຈຳ ໂຊເຟີ VIP ເນາະ. ຮັລໂຫຼ ນີ້ເປັນດ້ານໜ້າ ອັນນີ້ທາງດ້ານໜ້າຈະເປັນໂຊນບາເນາະ ເປັນເຄື່ອງດື່ມບໍ່ ມີເບຍ ມີຄັອກເທວເນາະ ມີວາຍບໍ່ເນາະ ແລ້ວກໍມີເປັນບໍ່ນ້ຳພຸດ້ານໜ້າເນາະ. ດຽວເບິ່ງບັນຍາກາດລວມໆຮ້ານ ດ້ານລຸ່ມນີ້ຈະມີຢູ່ສາມຫ້ອງໃຫຍ່ເນາະ ຂະໜາດທໍ່ກັນເບິດເນາະ ຮອງໃຫ້ ຄຳວ່າຖ້າລູກຄ້າຈຳນວນຫຼາຍກໍສາມາດຮອງຮັບໄດ້ປະມານ 40 ເນາະ 40 ຄົນໄດ້ເນາະ ເປັນດ້ານລຸ່ມເນາະ. ແລ້ວກໍມີຫ້ອງໄພຣເວດນຳ ຫ້ອງໄພຣເວດກໍມີຢູ່ດ້ານລຸ່ມເນາະ ຮອງຮັບສູງສຸດ 10 ຄົນເນາະ. ແລ້ວກໍເປັນຊັ້ນສອງ ດ້ານເທິງກໍມີຫ້ອງໄພຣເວດທັງສອງເນາະ ຮອງຮັບສູງສຸດໄດ້ 60 ເນາະ ຢູ່ເທິງໆເນາະ. ປະມານນີ້ເນາະ ບັນຍາກາດລວມໆ ກໍຖືວ່າດີ ບັນຍາກາດດີເນາະ ອາຫານດີ ອາຫານແຊບ ການບໍລິການດີ ທຸກຢ່າງຖືວ່າເພີເຟັກເນາະ ເໝາະສຳລັບການນັ່ງກິນເຂົ້າເນາະ ຟັງເພງຊິວໆ ແກ້ມ ພ້ອມກັບບັນຍາກາດງຽບໆ ແບບຄືຢູ່ບ້ານເຮົາເລີຍເນາະນະ ຢູ່ປ່າ ມີປ່າໄມ້ຂຽວ ຍາມແດດກໍຍັງວ່າມັນເຢັນແດ່ ທີ່ວ່າມັນມີພຸ່ມໄມ້ຫັ້ນນະ ມີພຸ່ມໄມ້ມັນກໍຍັງວ່າເຢັນ. ຕົວນີ້ຈະເປັນທາງອອກ ຕົວນີ້ດ້ານທາງອອກເນາະ ທາງເຂົ້າຈະມີແຕ່ທາງດຽວ ທາງໜ້າມີທາງດຽວເນາະ ຖ້າລູກຄ້າເຂົ້າແລ້ວກໍແມ່ນອອກທາງນີ້ດ້ານດຽວເລີຍເນາະ. ປະມານນີ້ເນາະ ບັນຍາກາດລວມໆ ຕອນນີ້ລູກຄ້າຊ່ວງບ່າຍບໍ່ມີປານໃດ ງຽບໆເນາະ ທີມງານເຮົາກໍພັກຜ່ອນເນາະ ກະແຈກກະຈາຍຢູ່ກັນຄົນລະທີ່ເນາະ ພັກຜ່ອນ ກຽມພ້ອມບໍລິການເນາະ. ໃນບັນຍາກາດລວມໆ ເຮີ້ຍ ເຮັດຫຍັງ? ດ້ານໜ້າເປັນຮ້ານບຸບເຟໝູກະທະເນາະ ນີ້ບັນຍາກາດເປັນຊອຍເນາະ. ຖືວ່າບັນຍາກາດດີ ງຽບດີ. ມື້ນີ້ຄຶ້ມມາ ຝົນຕົກນີ້ປະມານທິດໜຶ່ງທິດປາຍລະ ຝົນຕົກຕະຫຼອດ ກໍບໍ່ຕິເນາະ ຊ່ວງນີ້ມັນຊ່ວງຝົນເນາະ ລະດູຝົນ ກໍຊິອາດຈະຕົກຕະຫຼອດ ບໍ່ຄ່ອຍມີແດດຊ່ວງນີ້. ບ້ານເຮົາກໍຕົກຄືກັນເນາະ ຊ່ວງຍາມໄຮ່ຍາມນາກໍເຂົ້າໃຈກັນເນາະ. ກໍຄືນີ້ຄືບັນຍາກາດລວມໆທາງຮ້ານເນາະ. ໂອເຄເນາະ ຈົບຄລິບ.